ໃສຫ້ອງເຈົ້າຢູ່ໃສນ້ອງນ້ຳ? ໂຕໃດ? ໂຕນີ້. ອັນນີ້ບໍ່? ແມ່ນ. ໂອ້ ເຂົ້າຫ້ອງແລກເລີຍພີ່ນ້ອງເນາະ. ເອົາ ເປັນຫຍັງຄືບໍ່ເອົາຫ້ອງນັ້ນ? ບໍ່ ເຮົາເປັນຜູ້ຍິງ ບໍ່ ໂອ້ ບໍ່ຢູ່ ຢ້ານຢູ່ເທິງ. ອັນນີ້ ເປັນຜູ້ຊາຍ ຫ້ອງຜູ້ຊາຍ. ແມ່ນ ເຮົາເປັນຜູ້ຍິງຢູ່ລຸ່ມ. ຫ້ອງນ້ອງບໍ່ ຫຼືຫ້ອງພໍ່ແມ່ ຫຼືວ່າແນວໃດ? ບໍ່ຮູ້ຄືກັນ ວ່າເພິ່ນ ຫຼືວ່າພໍ່ເພິ່ນຊິນອນພີ້ບໍ່ກັບແມ່ເພິ່ນ ຫຼືວ່າຈັ່ງໃດກໍບໍ່ຮູ້ເນາະ. ອັນນີ້ເປັນຫ້ອງທາງນ້ອງນ້ຳພີ່ນ້ອງເອີຍ. ທາງນັ້ນກໍຊິໂລ່ງ ທາງນີ້ກໍຊິໂລ່ງ ທາງນີ້ກໍເປັນຫ້ອງ ສອງຫ້ອງເນາະ. ອັນພໍ່ແມ່ເຈົ້າເພິ່ນໄປໃສ? ເສຍແລ້ວ. ໂດຍ. ເຈົ້າວ່າເຮັດແກ້ເຄາະແກ້ເຂັນບໍ່? ໂດຍ. ມັນມີລາງສັງຫອນຫຍັງເກີດຂຶ້ນ ຄືວ່າຢາກເຮັດ? ໂອ້ຍ ມັນມີຫຼາຍຢ່າງແລ້ວແຫຼະ. ຫຼາຍຢ່າງບໍ່? ໂດຍ. ໂອ້. ຫາເງິນກໍຍັງບໍ່ໄດ້. ອໍ ຫາເງິນບໍ່ໄດ້. ເປັນໄຂ້ກໍເປັນ ເປັນ ໄຂ້ອີກ. ໂດຍ. ໃຜເປັນໄຂ້ເບິດນີ້? ໂອ້ຍ ອ້າຍຂ້ອຍນີ້ແຫຼະ ຕະຫຼອດ. ບໍ່ສະບາຍເນາະ ໂຊເນາະ. ໂອ້ ເຂົ້າໃຈແລ້ວ ແມ່ມອງກຳລັງແປງຮ່າງ ກຳລັງແປງຮ່າງ ແປງຮ່າງ ແມ່ໝໍແປງຮ່າງ. ເອົາເນາະພີ່ນ້ອງ ເປີດພາບມາມື້ນີ້ ປາດໂທ້ ລົມກຸກໆກາກໆ ພີ່ນ້ອງເນາະ. ນີ້ແຫຼະພີ່ນ້ອງ ເຂົ້າມາຫາທາງນ້ອງນ້ຳເຊເພິ່ນຫັ້ນແຫຼະເນາະພີ່ນ້ອງເນາະ. ສະບາຍດີເດີພໍ່ແມ່ພີ່ນ້ອງ FC ກັນເບິດສູ່ຄູ່ສູ່ຄົນເນາະພີ່ນ້ອງ ບໍ່ວ່າຊິຢູ່ໄກຢູ່ໄກ. ມື້ນີ້ກໍມາພົບກັບບ່າວນ້ອຍຊຽງລາຍຄືເກົ່າຄືເດີມພີ່ນ້ອງເນາະ. ຫຼັງຈາກເນາະພີ່ນ້ອງ ໄດ້ຍິນຂ່າວວ່າມື້ວານນີ້ທາງຊ່າງເພິ່ນພັກວ່າຊັ້ນຊະພີ່ນ້ອງເນາະ, ກໍບໍ່ຮູ້ວ່າເພິ່ນພັກຈັກຄົນ ພັກເບິດເລີຍບໍ່ ຫຼືວ່າຈັ່ງໃດເນາະ. ກໍເຂົ້າໄປສອບຖາມທາງຄອບຄົວນ້ອງນ້ຳເບິ່ງເນາະ ວ່າເປັນຫຍັງແນ່ວ່າຊັ້ນຊະພີ່ນ້ອງເນາະ. ມື້ນີ້ກໍມືດຄຶ້ມເລີຍພີ່ນ້ອງເນາະ ຄືຝົນຊິຕົກ ມື້ຮ້ອນມື້ໜາວ. ວານນີ້ກໍຮ້ອນຈົນວ່າປວດເບິດຫົວເນາະ ສຽງກໍປ່ຽນເລີຍວ່າຊັ້ນນະ ໄອຢູ່ຕະຫຼອດເນາະ. ທາງບ່າວນ້ອຍກັບອາຈານເພິ່ນເນາະ ສຽງກອກແກກໆເນາະ ໄອຄັນຄໍວ່າຊັ້ນຊະເນາະ. ໄປຊະພີ່ນ້ອງ ເຂົ້າໄປຫາທາງນ້ອງນ້ຳກັນເລີຍພີ່ນ້ອງເອີຍເນາະ. ພີ່ນ້ອງ ເຂົ້າໄປຫາທາງນ້ອງນ້ຳເຊ ເພິ່ນບໍ່ເຫັນຢູ່ເຮືອນເນາະ. ຫຍັງເດ້ພີ່ນ້ອງເອີຍ ບາດນີ້ ໂອ້ ເຕັມປະກືເລີຍ ເຮືອນຄົນເນາະພີ່ນ້ອງ. ປາດໂທ້ ເຮືອນສາວເພັດເພິ່ນຕົວະນີ້ເນາະ. ໂອ້ໂຫ ພີ່ນ້ອງເອີຍ ຄົນເຕັມປະກືເລີຍນີ້ເນາະ. ປາດໂທ້ ຄົນເຕັມເລີຍພີ່ນ້ອງເນາະ. ໂອ້ ເຮືອນສາວເພັດເພິ່ນເນາະ ນ້ອງ. ສະບາຍດີເດີສາວເພັດເດີ. ເປັນຫຍັງຄົນຄືຫຼາຍແທ້ນີ້ ຮະ? ເຮັດຫຍັງເກາະ? ຂໍອະນຸຍາດຕິດໄມກ່ອນ ຖາມເພິ່ນກ່ອນເນາະພີ່ນ້ອງ ວ່າເພິ່ນເຮັດຫຍັງວ່າຊັ້ນຊະ ຢູ່ໃນເຮືອນນີ້ເນາະ. ເຂົາມາແກ້ເຮືອນແກ້ເຄາະ. ແກ້ເຄາະ. ໂດຍ. ເອົ້າ ໃຜເປັນຫຍັງຄືວ່າແກ້ເຄາະ? ແກ້ພໍ່ແມ່ນະ ເຮັດບຸນພໍ່ແມ່ນະ. ເຮັດບຸນນຳພໍ່ແມ່. ໂດຍ ເຮັດບຸນນຳພໍ່ນະ ບໍ່ໄດ້ເຮັດບຸນແຕ່ເກົ່າ. ອໍ ອັນພໍ່ແມ່ເຈົ້າເພິ່ນໄປໃສ? ເສຍແລ້ວ. ໂດຍ. ເຈົ້າວ່າເຮັດແກ້ເຄາະແກ້ເຂັນບໍ່? ໂດຍ. ມັນມີລາງສັງຫອນຫຍັງເກີດຂຶ້ນ ຄືວ່າຢາກເຮັດ? ໂອ້ຍ ມັນມີຫຼາຍຢ່າງແລ້ວແຫຼະ. ຫຼາຍຢ່າງບໍ່? ໂດຍ. ໂອ້. ຫາເງິນກໍຍັງບໍ່ໄດ້. ອໍ ຫາເງິນບໍ່ໄດ້. ເປັນໄຂ້ກໍເປັນ ເປັນໄຂ້ອີກ. ໂດຍ. ໃຜເປັນໄຂ້ເບິດນີ້? ໂອ້ຍ ອ້າຍຂ້ອຍນີ້ແຫຼະ ຕະຫຼອດ. ບໍ່ສະບາຍເນາະ ໂຊເນາະ. ໂອ້ ເຂົ້າໃຈແລ້ວພີ່ນ້ອງເນາະ. ຂ້ອຍກໍຄືກັນແຫຼະ. ເຈົ້າຄືກັນ. ໂດຍ ຝັນເຫັນພໍ່ຕະຫຼອດ. ຝັນເຫັນພໍ່ຕະຫຼອດ. ໂດຍ. ໂອ້ ເພິ່ນເສຍດົນແລ້ວບໍ່? ດົນແລ້ວ ເປັນປີແລ້ວ ແຕ່ເຮົາຢູ່ບ້ານສະມູນນະ. ອໍ ເສຍເປັນປີແລ້ວເນາະ. ຕອນນີ້ຢູ່ກັບໃຜຊະ ຢູ່ໃນເຮືອນນີ້? ຢູ່ກັບອ້າຍ ຢູ່ກັບອ້າຍ ຢູ່ກັບແມ່. ອໍ ອ້າຍແລ້ວກໍແມ່. ໂດຍ. ແຕ່ວ່າພໍ່ເສຍແລ້ວເນາະ. ໂດຍ. ອໍ ໂດຍ ກໍເລີຍເຮັດ ໃຫ້ເຮັດຫຍັງອັນນີ້ ມີໝໍສູດບໍ່ ຫຼືວ່າແນວໃດ? ໂດຍ ໝໍສູດແຫຼະ. ອໍ ໝໍໃນບ້ານນີ້? ບໍ່ ແມ່ ໝໍຢູ່ບ້ານພຸ້ນ ບ້ານຫຍັງບໍ່ ເຂົາເອີ້ນນະ. ໂດຍ ໂດຍ ໂດຍ. ເຂົາມາເອົາ. ອໍ ລາວມາຢູ່ນີ້ແຫຼະ ລາວມາແກ້ຢູ່. ແກ້ໃຫ້. ໂດຍ. ຕອນນີ້ກຳລັງແກ້ຢູ່ບໍ່? ໂດຍ ລາວຍັງເຮັດຢູ່ ຍັງບໍ່ແກ້ດອກ ລາວຍັງເຮັດ ມາເຮັດ ຍັງເຮັດຂໍ້ມືຂໍ້ນັ້ນ ຫຼາຍຢ່າງເຂົາເຮັດ. ເອົາ ແຕ່ເຈົ້າບໍ່ໄດ້ຂຶ້ນໄປຢູ່ນຳເພິ່ນບໍ່ ຫຼືວ່າແນວໃດ? ຂ້ອຍກໍຂຶ້ນຢູ່ແຫຼະ. ອໍ ແຕ່ວ່າລົງມາຕາລາງກ່ອນ. ໂດຍ. ລົງມາເຮັດຫຍັງ ເກັບອັນປອກໆແປກໆບໍ່? ໂດຍ. ເກັບໄວ້ເຄື່ອງເນາະ. ໂດຍ. ເພິ່ນທັນໄດ້ສູດ ເພິ່ນທັນໄດ້ເຮັດບໍ່? ເອີ ເຂົາເຮັດເດ້. ມື້ນີ້ບໍ່ໄດ້ໄປໃສເນາະມື້ນີ້. ໂດຍ. ໃສແມ່? ແມ່ຢູ່ໃສແມ່? ແມ່ຢູ່ເຮືອນ. ຢູ່ໃນນີ້ບໍ່? ໂດຍ ຢູ່ໃນ. ແມ່ກໍຢູ່ໃນ ອ້າຍກໍຢູ່ໃນຫັ້ນບໍ່? ໂດຍ. ເພິ່ນໂຊແຕ່ດົນແລ້ວບໍ່? ເພິ່ນໄປໄຂ້ແຕ່ດົນແລ້ວ? ເອີ ລາວໂຊແຕ່ດົນແລ້ວ. ປົວແນວໃດກໍບໍ່ເຊົາ? ບໍ່ ບໍ່ເຊົາ. ເອີ ຊ່າງເປັນເນາະ ແປກຢູ່ພີ່ນ້ອງ. ແລ້ວບັດນີ້ເຈົ້າເລີຍຝັນເນາະ? ໂດຍ. ເລີຍຝັນເຫັນພໍ່ຕະຫຼອດ. ວ່າ ຈື່ບໍ່ ຝັນແນວໃດ? ຈື່ແຫຼະ ພໍ່ມາຫາແຫຼະ. ມາຫາບໍ່? ໂດຍ. ເອີ ແລ້ວກໍເພິ່ງຂຶ້ນ. ໂອ້ ໄປ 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 ຂຶ້ນ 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 ເປັນໄອຂ້ອຍກໍ. ໂດຍ. ໂອ້ ຕະ ພີ່ນ້ອງເອີຍ ອາກາດປ່ຽນແປງຫຼາຍ. ໄປ ໄປ ຂຶ້ນ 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 ພີ່ນ້ອງເອີຍ. ໂອ້ ມາຫາທາງນ້ອງນ້ຳເຊເພິ່ນ ນ້ອງນ້ຳເຊເພິ່ນ ກວ່າມາກັບທາງບ່າວໄລບໍ່ ຫຼືວ່າຈັ່ງໃດ? ສະບາຍດີ. ສະບາຍດີເດີ. ພີ່ນ້ອງເຮົາເນາະ ສະບາຍດີເດີ ເບິດສຸຜູ້ສຸຄົນເດີ. ໂອ້ ສະບາຍດີ ສະບາຍດີ. ໂອ້ ບ່າວໄລຢູ່ພີ້ບໍ່? ໂດຍ ສະບາຍດີ ສະບາຍດີ. ເຫັນນ້ອງນ້ຳບໍ່? ນ້ອງນ້ຳພີ້ບໍ່? ເຫັນ ເຫັນ. ໂອ້ ຢູ່ພີ້ບໍ່ນ້ອງນ້ຳ? ໂອ້ ປະກອນຕະເກຍປະເກີ ເດັກເນາະ. ນ້ອງຢູ່ເດົາແມ່ນ. ຖ້າຈະທຽດເນາະ. ອັນນີ້ຂໍອະນຸຍາດພວກອາຈານເນາະ ເຂົາວ່າທາງຕ່າງປະເທດ ເຂົາໄປໄທແລ້ວເນາະ ເຂົາວ່າເຮືອນເດັກເຮືອນທຸກເຮືອນຍາກ ແຕ່ຂອບເຂດກິນ ຫຼາຍເປັນໄດ້ກໍໄດ້ 5,000 5,000 ກ່ອນ ຢູ່ນີ້ອັນເຄາະກິນ ຕໍ່ໜ້າໃຫ້ຢູ່ດີມີແຮງ ໄມ້ເຈັບໄມ້ໄຂ້ໄມ້ຕາຍໄມ້ລົ້ມລູກເອີຍ ເງິນບາດອັນແປຫາເງິນໂດລາ ຢາກໄປຮອດຕົ້ນດອນເຂົາກໍໃຫ້ເງິນໄທເຂົ້າມາຢືນ ນອນຫຼັບຝັນດີກາງຄືນກາງຄ່ຳ ໃຫ້ລ່ຳໃຫ້ລວຍເງິນໃຫ້ຄຳ ບໍ່ແມ່ນເຮົາຢູ່ຂໍໃຊ້ຢູ່ນີ້ 5,000 ກໍໄດ້ ແສນກໍໄດ້ລະວ່າ ໃຫ້ເວັດກະເທີນກະຄືນແລ້ວ ແລ້ວກໍໃຫ້ເຄາະເຮືອນຊານເຂົາໃຫ້ເວັດ. ເງິນນ້ອຍເງິນໃບພັນສອງພັນຫຍັງກໍໄດ້. ນີ້ມັນຍັງກະປອມ. ອໍ ເພິ່ນໃຫ້ເອົາເງິນໃສ່ໃນນີ້ບໍ່? ເງິນເສຍເຄາະ. ໃຫ້ເອົາໃສ່ກໍໄດ້ບໍ່? ເອົາໃຫ້ໃສ່ເບິດທຸກຄົນໄດ້ບໍ່? ໃສ່ ໃສ່ແຕ່ລາວນີ້ບໍ່? ອໍ ຢາກຮູ້ນະ. ເຈົ້າໃສ່ກໍໄດ້ ເຈົ້າໃສ່ກໍໄດ້. ໄດ້ ອັນໜຶ່ງກໍໄດ້ລູກຫຼານ. ໂອ້ ໃຫ້ຈຸຂ້ອຍໃສ່ກໍໄດ້ແມ່ນບໍ່? ໃສ່ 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 ເອີ ສ່ຳນັ້ນ ໃສ່ກັນພີ່ນ້ອງເນາະ. ເອີ ໃຫ້ມັນເປັນໄທມັນວ່າ ຄວາມທຸກຄວາມຍາກ ຄວາມບາກຄວາມບາບ ຄວາມເຈັບ ຄວາມທຸກຄວາມຍາກ ຄວາມເຈັບຄວາມໄຂ້ຫາຍໄປເນາະ. Mang mấy này, dặn mày, mày. Chứ đâu phải mày chưa mang mấy à. ເຂົ້າໄປໄດ້ ມາ ມາພີ້ເລີຍກໍໄດ້ນະ ນີ້ ເຂົ້າມາເລີຍກໍໄດ້. ໃຫ້ຄົນທຸກຄົນຍາກນະ. ສຸດຢູ່ເນາະ. ມີຫ້ອງ ມີລູກ ແມ່ມອງກຳລັງແປງຮ່າງ ກຳລັງແປງຮ່າງ ແປງຮ່າງ ແມ່ໝໍແປງຮ່າງ. ຊາຍຜູ້ຫຼ່ຽມ ບາດໄມ່ໄປ ວ່າທີ່ໄປໃຊ້ຫຼັກໄປໄຂ້ ເປັນກ້ວຍອ້ອຍ ແລ້ວກໍກ້ວຍຄຸ ໃບຫຍັງ ຄູນບໍ່? ໃບຄູນຫຼືໃບຍໍ? ໃບຫຍັງ? ໃບຫຍັງກັບໃບຍໍ. ຕົ້ນຫຍັງ ຕົ້ນເງິນ ແລ້ວກໍມີໄກ່ເນາະ ໄກ່ຜູກແຂນ ມີເຂົ້າ ຫຍັງນະ? ກ່ອງປິດສະໜາບໍ່? ກ່ອງຜີປິດສະໜາ. ຕັດນະ ນີ້ໃຫ້ພຽງໆ ຕົວນີ້ເຂົາຕັດ. ແລ້ວເວລາເຈົ້າຮຽນແລ້ວບໍ່ ຮີດຄອງຂອງລາວບໍ່? ຍັງ ຍັງບໍ່ຮຽນຫວາ? ຢຸດ ລົງມາແລ້ວ ເປັນວັນເລີຍ ສະບາຍດີເດີ ວັນອັງຄານພຸ້ນເພິ່ນມາ ມາໃສ່ໄມ້ແປ້ນພາສາລາເດ້ບາດນີ້ເນາະ. ເພິ່ນເຮັດຫຍັງກ່ອນນ້ອງນ້ຳນີ້ຮະ? ເຂົາເຮັດຮີດ ເຮັດຮີດ ແມ່ນ ຖາມບໍ່ໄດ້ນັ້ນ ໃຫ້ແປ ຖາມກໍເຮັດແຕ່ງແກ້ບູຊາ ເຮັດແຕ່ງແກ້ບູຊາ ຄືບ້ານເຮົາຫັ້ນແຫຼະ ແນວນັ້ນບໍ່? ແມ່ນໆໆ ອໍ ແຕ່ງແກ້ບູຊາເສຍເຄາະ. ໂອ້ ເສຍເຄາະແລ້ວບັດນີ້ ເສຍເຄາະ ເສຍເຄາະກໍໄປນຳພໍ່ບ້ານເທົ່ານັ້ນໄປຫາ ເສຍເຄາະ. ມີຫຼາຍສິ່ງຫຼາຍຢ່າງພີ່ນ້ອງເນາະ. ເຂົາຫຼິ້ນ ມື້ນີ້ຊ່າງພັກເນາະ ຊ່າງພັກງານ. ໂອ້ ອາກາດດີຊ່າງພັກມື້ນີ້ກໍໄດ້ເນາະ. ໄມ້ນີ້ພໍດີເລີຍນີ້ເນາະ ນ້ຳເນາະ. ໂດຍ. ໂອ້ ຄັກໆ ພໍດີເປະເລີຍບໍ່? ອັນເຫຼືອບໍ່ນີ້ນະ? ຂຶ້ນມາເບິ່ງເທິງກ່ອນ ບໍ່ໄດ້ເຫຼືອແລ້ວອັນນີ້ນີ້ເດ້. ລືມແລ້ວ ຈັກໄມ້ຕົວໃດແລ້ວ ເຂົາກໍບອກໃຫ້ຊຸມບ່າວມາສັ່ງ. ໄມ້ນີ້ແຖວນີ້ຍັງ ໂອ້ ລະວັງ ລະວັງ ລົມທັບເຂົາໄດ້ບໍ່ໄດ້ເດ້. ລາວບັນໄດຈັບໜ້ອຍເນາະ. ໂອ້ຍ ໂອ້ ລູກຕິ່ງມາຮຽບຮ້ອຍແລ້ວເນາະ. ລູກຕິ່ງລູກຕັງພີ່ນ້ອງເອີຍ ບາດນີ້ ເບິ່ງ ແປ້ນເຮືອນນ້ອງນ້ຳນີ້ ດຽວບໍ່ເຫັນພື້ນເດີ ບໍ່ເຫັນຕາລາງເດີພີ່ນ້ອງເອີຍ. ເພາະວ່າເປັນໄມ້ ໄມ້ປຽກ ໄມ້ດິບ. ຫ້ອງນ້ຳນີ້ພິເສດເນາະ ພິເສດສາມບານເລີຍໝ່ອງນີ້ເນາະ. ໂອ້ ຕົວບາດນີ້ ຄັນຫ້ອງນີ້ແລ້ວເບິດແລ້ວບໍ່ນີ້? ໄດ້ຮຽບຮ້ອຍບໍ່? ອາດຈະແລ້ວເນາະ ຄັນຫ້ອງນີ້ ແບບຫ້ອງ ເຄື່ອງໄມ້ເຄື່ອງມືເພິ່ນປະໄວ້ຢູ່ນີ້ເບິດເລີຍເນາະ. ໂດຍ. ນີ້ພີ່ນ້ອງ ເປັນຫ້ອງເລີຍເນາະ. ໂດຍ. ຕົວນີ້ປະໂລ່ງ ອັນນີ້ເປັນສອງຫ້ອງ ຕົວນັ້ນກໍໂລ່ງ. ຫ້ອງນ້ອງນ້ຳ ໂລ່ງ. ສະຫຼຸບແລ້ວມີສອງຫ້ອງບໍ່? ໂດຍ. ມີສອງຫ້ອງເນາະ. ບໍ່ ໃນມຸມນີ້ຍັງບໍ່ໄດ້ອັນນັ້ນເນາະ ຍັງບໍ່ໄດ້ໃສ່ຕັດເດ້ ປະມານນີ້ເນາະພີ່ນ້ອງ. ງາມອີ່ຫຼີເນາະ. ງາມຢູ່ໄດ໋ ແບບນີ້ກໍໄດ້ ເປັນມິຕິດີ. ຄວາຍດູບໍ່ໄດ້ ຄວາຍດູ. ໂອ້ ສັ່ນກໍຍັງທຳມະດາຢູ່ເດ້ນີ້ຮະ. ໄມ້ຫຼຸດປຸດຕົກພຸ້ນ. ເຈົ້າບໍ່ຕີງ ບໍ່ ມັນກໍປົກກະຕິຢູ່ສ່ຳນີ້ນະ ມັນບໍ່ໄດ້ວ່າສັ່ນແຮງເກີນໄປ. ຕີງຢູ່ ຕັບໄຕໃສ່ພຸງມາຕີງຢູ່. ໄມ້ແລ້ວຕີງ. ໂອ້ ລະວັງ. ເຈົ້າລອງສັ່ນລອງເບິ່ງນະ. ຫຼຸດອອກເລີຍເດ້ທ່ານນະ. ບໍ່ແໜ້ນ ແໜ້ນຢູ່ ແໜ້ນຢູ່ ເຈົ້າວ່າແໜ້ນຢູ່ ລົມມາສ່ຳໃດສ່ຳໜຶ່ງບໍ່ຢ້ານດອກເນາະ. ເອົາຊະ ດຽວໃຫ້ທາງພໍ່ນ້ອຍກັບອາຈານ ບໍ່ ຂ້ອຍກໍຊິໄປຄືກັນ ແລ້ວ ໄປຄືກັນ ໄປປະຂ້ອຍແຫຼະ ຂ້ອຍກໍເຫງົາແລ້ວ. ບ່າວນ້ອຍເດ້ ໃຫ້ບ່າວນ້ອຍເດ້. ໂດຍ ໂດຍ ໃຫ້ບ່າວນ້ອຍເວົ້າກັບນ້ອງນ້ຳເພິ່ນກ່ອນເນາະ ພີ່ນ້ອງເອີຍ. ເອົາ ສະບາຍດີເດີນ້ອງນ້ຳເດີ. ສະບາຍດີ. ໄປ. ພີ່ນ້ອງ ມາຕໍ່ບາດນີ້ ໃສຫ້ອງເຈົ້າຢູ່ໃສນ້ອງນ້ຳ? ຕົວໃດ? ຕົວນີ້. ອັນນີ້ບໍ່? ແມ່ນ. ໂອ້ ເຂົ້າຫ້ອງແລກເລີຍພີ່ນ້ອງເນາະ. ເອົາ ເປັນຫຍັງຄືບໍ່ເອົາຫ້ອງນັ້ນ? ບໍ່ ເຮົາເປັນຜູ້ຍິງ ບໍ່ ໂອ້ ບໍ່ຢູ່ ຢ້ານຢູ່ເທິງ. ອັນນີ້ເປັນຫ້ອງຜູ້ຊາຍ. ແມ່ນ ເຮົາເປັນຜູ້ຍິງຢູ່ລຸ່ມ. ຫ້ອງນ້ອງບໍ່ ຫຼືຫ້ອງພໍ່ແມ່ ຫຼືວ່າແນວໃດ? ບໍ່ຮູ້ຄືກັນ. ວ່າເປັນ ຫຼືວ່າພໍ່ເພິ່ນຊິນອນພີ້ບໍ່ກັບແມ່ເພິ່ນ ຫຼືວ່າຈັ່ງໃດກໍບໍ່ຮູ້ເນາະ. ອັນນີ້ເປັນຫ້ອງທາງນ້ອງນ້ຳພີ່ນ້ອງເອີຍ. ທາງນັ້ນກໍຊິໂລ່ງ ທາງນີ້ກໍຊິໂລ່ງ ທາງນີ້ກໍເປັນຫ້ອງ ສອງຫ້ອງເນາະ. ຝານີ້ກໍຊິປິດເບິດເລີຍເນາະ ປິດ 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 ປິດ. ທາງນີ້ບໍ່ໄດ້ປິດພີ່ນ້ອງ ກະຖືກສະເຕັບຢູ່ພີ່ນ້ອງເນາະ ເພາະວ່າທາງນີ້ຊິເປັນໜ້າບ້ານເດ້. ເປັນໜ້າບ້ານ ແລ້ວກະປາຍມັນໂລ່ງ ປາຍໂລ່ງເລີຍວ່າຊັ້ນຊະ. ທາງນີ້ກະກັນ ສ່ວນຫຼາຍຝົນກັບລົມຊິມາທາງນີ້ເນາະ. ໂດຍ ມັນຊິລົງມາທາງພີ້ແຫຼະ ສ່ວນຫຼາຍລົມນະ ກໍເລີຍວ່າແອ້ມທາງນີ້ ຖືກຕ້ອງແລ້ວພີ່ນ້ອງເອີຍເນາະ. ໄດ້ເລື່ອງຢູ່ພີ່ນ້ອງເອີຍ. ອັນນີ້ໃຜອອກແບບ ຊ່າງ ຫຼືວ່າຄອບຄົວຊຸມເຈົ້າ? ອອກແບບເຮັດ ແມ່ນໆ ອອກແບບເຮືອນນີ້ແມ່ນ ລຸງເຮີມ. ລຸງເຮີມບໍ່? ແມ່ນ. ໂອ້ ລຸງເຮົາບໍ່ທຳມະດາເດ້ນີ້ເນາະ. ໂອ້ ສຸດຍອດ ສຸດຍອດ ລຸງເຮີມອອກແບບວ່າຊັ້ນຊະ. ທາງພໍ່ແມ່ກໍມັກຢູ່ບໍ່? ແມ່ນ. ເຈົ້າເດ້ຊະ? ງາມຢູ່. ລຸງເຮີມວ່າແບບນີ້ກໍງາມ. ແມ່ນ. ຄັນພໍ່ເຮົາຢາກເຮັດຫ້ອງຕົວນີ້ກັບຕົວນັ້ນ ລຸງເຮີມວ່າ ໂອ້ ເຮັດຢູ່ນີ້ກັບຢູ່ນີ້ມັນງາມ. ຄືເຮືອນສາວມອນຄືກັນ ເຮືອນສາວມອນກໍງາມໄດ໋. ແບບນີ້ຄືກັນ. ບໍ່ ມັນສະໄຕແບບໃໝ່ ແຕ່ວ່າມັນເປັນມິຕິດີນະ ມັນງາມດີ. ຄົນລະແບບກັນຫັ້ນນະ. ແຕ່ວ່າເຮືອນຊຸມອື່ນນະ ຄືເຮືອນນ້ອງເອັດກັບພໍ່ນ້ອງເອັດນະ ສະໄຕຄືຄ້າຍໆຄືກັນຫັ້ນແຫຼະ. ໂດຍ. ແຕ່ກໍເຮືອນສາວແພນກໍແບບໃຫຍ່ນະ ກໍແບບແໜ້ນໜາຄືກັນຢູ່ເນາະ ມັນຫຼັງໃຫຍ່ເດ້ ຫຼັງສູງໆ. ອີກຢ່າງໄມ້ນ້ອງແພນເພິ່ນກໍມີເອງນະ ເຄິ່ງໜຶ່ງພຸ້ນໄດ໋ໄມ້ລາວ. ໂດຍ. ບັກໃຫຍ່ເລີຍເຮືອນລາວກໍໄດ້. ວັນຈັນນີ້ແຫຼະໄປເນາະ ໄປບໍ່? ບໍ່ມີລົດ. ເອົ້າ ບໍ່ມີລົດ. ໂດຍ. ດຽວໃຫ້ທີມງານມາຮັບກໍໄດ້. ຄັນທີມງານໄປຮັບໄປຢູ່. ແມ່ນໆ ເຂົາວ່າເພິ່ນວ່າງເນາະ. ຊັ້ນບໍ່ເປັນຫຍັງ ດຽວຍ່າງໄປກໍໄດ້ ຍ່າງໄປ. ຍ່າງບໍ່ໄຫວແລ້ວ ໄກ. ໄກ. ຄັນບ້ານຊິແລ້ວນີ້ໄກໄປຍ່າງ. ໄກຢູ່ເນາະ. ແມ່ນ. ວ່າຢອກທາງນ້ອງເພິ່ນໄປໜ້ອຍ ຍ່າງໄປຮອດຈັກມື້ໄດ້ຊິຮອດ ຢ້ານສອງສາມມື້ບໍ່ໄດ້ ບໍ່ຮອດດອກ ກໍຢ້ານລົ້ມກາງທາງ. ໄປແຕ່ປະມານ 3 ໂມງ. ໄປແຕ່ 3 4 ໂມງ ໄປກາງເວັນ. ບໍ່ເປັນຫຍັງ ຖ້າວ່າທີມງານບໍ່ອັນນັ້ນກະຊິໃຫ້ນ້ອງແພນມາຮັບ. ຊ່າງພັກເນາະມື້ນີ້ເນາະ. ໂດຍ. ມື້ໃດເພິ່ນມາບັດນີ້ນ້ອງ? ວັນຈັນ ວັນຄານ. ວັນຄານບໍ່? ໂດຍ. ວັນຈັນນີ້ອາດຊິຂຶ້ນເຮືອນນ້ອງແພນເພິ່ນເນາະ. ມື້ນີ້ເປັນວັນອາທິດພີ່ນ້ອງ ມື້ອື່ນຂຶ້ນບ້ານນ້ອງແພນ ແລ້ວກະວັນຄານເນາະ ບາດເພິ່ນກໍມາ ເພິ່ນວ່າເພິ່ນຄາດອງບໍ່? ເພິ່ນໄປດອງບໍ່? ໂດຍ. ຊ່າງ ຄາດອງ. ຄາວຽກດອງຫຼານລາວເອງ. ເອົາ ບັດຊ່າງທີ່ເຫຼືອເດ້ສະບາດນີ້? ເຂົາພັກໝົດ. ພັກເປັນວັນທິດບໍ່? ບໍ່. ອໍ. ຢ້ານແບບອັນນັ້ນ ຄົນບ້ານນາລາງນັ້ນ ແບບຫຼານເຈົ້າຂອງ ຜູ້ກະເຮັດເຮືອນນັ້ນ ແບບຫຼານລາວຢູ່ບ້ານນາລາງ. ແລ້ວກໍເຂົາພັກໝົດ. ອໍ ຫຼານຢູ່ຫັ້ນກໍແບບວ່າ ອັນ ແມ່ນກໍ ແມ່ນ ເອົາ ຫົວໜ້າຜູ້ກະສ້າງເຮືອນນັ້ນຢູ່ບ້ານນາລາງ ແບບຫຼານລາວເອງ. ໂອ້. ຈັ່ງພັກ. ກໍແມ່ນແຫຼະເນາະ ແບບວ່າຢູ່ບ້ານດຽວກັນເລີຍ ແບບມີງານໃນຫັ້ນເລີຍວ່າຊັ້ນໆເນາະ. ໂດຍ. ແມ່ນໆໆ ແມ່ນແຫຼະ. ອ່ະ ບໍ່ເປັນຫຍັງ ພັກໝົດ. ກະໃນຄວາມເປັນຈິງກໍຄືຫ້າມໃຜບໍ່ໄດ້ແຫຼະພີ່ນ້ອງເອີຍ ເພາະວ່າໃຜກໍຕິດງານກໍຫ້າມບໍ່ໄດ້ເນາະ. ຄືຄອບຄົວເຈົ້າກໍບໍ່ໄດ້ເລັ່ງບໍ່ໄດ້ລີບຕິເນາະ. ໂດຍ. ກໍບໍ່ໄດ້ວ່າຫຍັງ ເຮັດແບບໃດກໍເອົາເນາະ. ໂດຍ. ສີໃດກໍໄດ້ ມື້ໃດກໍຢ່າ ພີ່ນ້ອງເອີຍ ໃຄກວ່າບໍ່ມີ ເພິ່ນ ຄືເພິ່ນວ່າແຫຼະພີ່ນ້ອງ. ຕອນນີ້ກໍນີ້ແຫຼະ 80 ເປີເຊັນແລ້ວພີ່ນ້ອງເອີຍເນາະ. ອໍ ໂຕ 80 ມຸງ ອັນແອ້ມນີ້ກໍ 90 ທາສີທາຫຍັງກໍ 100 ແລ້ວບາດນີ້ 100 ເປີເຊັນ ຕຽມຂຶ້ນຕຽມຢູ່ໄດ້ເລີຍພີ່ນ້ອງເອີຍ. ຕອນນີ້ກໍຍັງລໍຊ່າງເພິ່ນມາກ່ອນວ່າຊັ້ນຊະ ທາງນ້ອງເພິ່ນເນາະ. ໂດຍ. ໃກ້ຊິແລ້ວແລ້ວ ເປັນໃດ ດີໃຈບໍ່? ດີໃຈເດ້ ດີໃຈແຮງເນາະ. ຫ້ວຍ ມັນຊິຮອດໜ້າຝົນໜ້າແລ້ງກໍ ໂອ້ຍ ຊິໄວດອກພີ່ນ້ອງເອີຍ ຊ່າງເຮົາເຮັດແປັບດຽວ. ແຫ້ງແດດມື້ນີ້ ມື້ນີ້ ມື້ວານນີ້ແດດ ມື້ນີ້ບັດ ແມ່ນ ລົມໜາວ ໂອ້ ອາກາດກໍໄດ້ພີ່ນ້ອງເອີຍ ປ່ຽນ. ບ່າວນ້ອຍຈົນວ່າປາກຊິບໍ່ໄດ້ແຫຼະ ທຽວແຕ່ໄອ ຄໍແຫກຄໍແຫ້ງໄປແຫຼະ. ໂດຍ ໂດຍ ໂດຍ. ກິນເຂົ້າກິນນ້ຳແລ້ວບໍ່ມື້ນີ້? ກິນແລ້ວ ກິນແຕ່ເຊົ້າແລ້ວ. ກິນແຕ່ເຊົ້າ. ໂອ້ ຂ້ອຍຄິດວ່າ 9 ໂມງ 10 ໂມງເລີຍ ມັນບ່າຍເຄິ່ງເລີຍເນາະ. ແມ່ນ. ໂດຍ ໂດຍ ໂດຍ. ເອົາ ຊັ້ນທາງອ້າຍກໍຊິກັບກ່ອນເດີບັດນີ້ເດີ. ໂດຍ. ກິນເຂົ້າກິນນ້ຳກ່ອນບັດນີ້ ພໍຈົນວ່າກາຍທ່ຽງພີ່ນ້ອງເອີຍເນາະ. ໂດຍ ໂດຍ. ເອົາ ມື້ໜ້າຊິເຂົ້າມາຫາໃໝ່ເດີ ທາງຊ່າງມາກ່ອນ. ໂດຍ. ເອົາ ສະບາຍດີ ສະບາຍດີ ພົບພໍ້ກັນບ້ານນ້ອງແພນພີ່ນ້ອງເອີຍ.